Histology ສຳລັບຊີວະວິທະຍານະ ແປວ່າແມ່ນການສຶກສາເນາະ ການຮຽນກ່ຽວກັບຊີວະຢູ່ໃນຮ່າງກາຍຂອງຄົນເຮົານີ້ນະ ເຊິ່ງວ່າເພິ່ນແບ່ງອອກເປັນ ຊີວະຢູ່ໃນຮ່າງກາຍຂອງເຮົານີ້ ເພິ່ນແບ່ງອອກເປັນສີ່ຊະນິດພື້ນຖານໃຫຍ່ໆນະ. ອັນໜຶ່ງວ່າແມ່ນຊີວະປົກຫຸ້ມພື້ນຜິວນີ້ນະ epithelial tissue ນີ້ ແປວ່າມັນຈະປົກຫຸ້ມພື້ນຜິວທາງນອກ ແລະກະເສັ້ນທາງທາງໃນນະ ເສັ້ນທາງຜ່ານທາງໃນ ແລະບັນດາຜົ້ງຕ່າງໆ ແລະຕ່ອມນະ. ອັນນີ້ສຳລັບຊີວະປົກຫຸ້ມພື້ນຜິວ. ສຳລັບຊີວະສຳພັນນະ ຕົວທີສອງນີ້ແປວ່າ ຊີວະສຳພັນນີ້ມັນຈະເຕີມເຕັມຊ່ອງວ່າງພາຍໃນຮ່າງກາຍຂອງເຮົານະ ສະໜອງ ແປວ່າເຮັດໃຫ້ມີໂຄງສ້າງສຳລັບຊີວະອື່ນໆຫັ້ນ ແລະກະມີໜ້າທີ່ໃນການລຳລຽງນະ ສ່ວນປະກອບພາຍໃນຮ່າງກາຍຫັ້ນ. ນອກຈາກນັ້ນກະເປັນສາງສະສົມພະລັງງານ ຕົວຢ່າງຊີວະໄຂມັນນີ້. ຕໍ່ມາກະແມ່ນຊີວະກ້າມຊີ້ນນະ ແປວ່າຊີວະກ້າມຊີ້ນນີ້ມັນຈະສະໜອງການເຄື່ອນເໜັງຂອງຮ່າງກາຍນະ ແລະກະຜະລິດຄວາມຮ້ອນນະ ຮ່າງກາຍຫັ້ນ. ສຸດທ້າຍມາແມ່ນຊີວະປະສາດນະ ແປວ່າມັນກະຈະຮັບຜິດຊອບຂໍ້ມູນສ່ວນໜຶ່ງຂອງຮ່າງກາຍຫັ້ນ ສົ່ງໄປຫາຫັ້ນ ແປພາກສ່ວນອື່ນໆ ໂດຍການສົ່ງແບບທາງກະແສໄຟຟ້າ ຫຼືທາງເຄມີຫັ້ນນະ ອັນນີ້. ມາເວົ້າເລື່ອງຊີວະປົກຫຸ້ມພື້ນຜິວນະ ແປວ່າ epithelial tissue ນີ້ ແປວ່າມັນກະຈະມີລວມມີ ແປວ່າ ອັນໜຶ່ງ epithelial ໝາຍເຖິງວ່າຈຸລັງນະ ຂອງຊີວະປົກຫຸ້ມພື້ນຜິວ ແລະກະມີຕ່ອມນະ ມີຕ່ອມ. ເຊິ່ງສຳລັບຊີວະປົກຫຸ້ມພື້ນຜິວນີ້ ມັນແມ່ນຊັ້ນຂອງຈຸລັງທີ່ປົກຫຸ້ມ ຫຼືວ່າຫໍ່ຫຸ້ມນະ ພື້ນຜິວໜ້າພຽງທາງໃນ ແລະ ທາງນອກນະ ຂອງບັນດາຮ່າງກາຍຂອງເຮົານະ. ສ່ວນຕ່ອມນະ ແມ່ນເປັນໂຄງສ້າງທີ່ວ່າຜະລິດມາຈາກທີ່ວ່າຈຸລັງປົກຫຸ້ມພື້ນຜິວນີ້ ມັນມີການຜະລິດນະ ຕາມຄຳຍ່ອຍອອກມາ. ສ່ວນຈຸລັງທີ່ວ່າ epithelial ໝາຍເຖິງວ່າຈຸລັງປົກຫຸ້ມພື້ນຜິວນີ້ ມີໜ້າທີ່ໃນການປົກຫຸ້ມພື້ນຜິວໜ້າພຽງຂອງຮ່າງກາຍຫັ້ນ ໂດຍສະເພາະຜິວໜັງນະ. ສ່ວນໜ້າພຽງທາງໃນນະ ມັນກະມີເສັ້ນທາງລະບົບລະລາຍ, ຫັນໃຈນີ້ ແລະ ອື່ນໆນະ. ນອກນັ້ນກະແປວ່ານັບນະ ແປປົກຫຸ້ມຜົ້ງຕ່າງໆຢູ່ພາຍໃນຮ່າງກາຍ ແລະ ກະບັນດາເສັ້ນທາງຜ່ານຫັ້ນນະ ທີ່ວ່າຜົ້ງເອິກ, ຜົ້ງທ້ອງ ແລະ ເສັ້ນເລືອດ. ສະນັ້ນ ບາດນີ້ພວກນ້ອງ ເວລາພວກນ້ອງ ອາຈານເວົ້າວ່າພື້ນຜິວທາງນອກ ຫຼືວ່າພື້ນຜິວທາງໃນນີ້ນະ ບາງປຶ້ມເນີ ພວກນ້ອງຈະສັບສົນຄືແນວນີ້ ແຕ່ວ່າຄັນອ່ານແລ້ວໃຫ້ມັນເຂົ້າໃຈຫັ້ນ ຄັນພວກນ້ອງອ່ານແລ້ວແລ້ວ ແລ້ວໄປເຫັນແລ້ວ ຜູ້ໜຶ່ງກະຊິວ່າອາຈານສອນສະໄໝສອນຜິດແນວນັ້ນແນວນີ້ນະ ເພາະວ່າເລື່ອງຜູ້ຂຽນຫັ້ນນະ ເຂົາຈະໃຫ້ຄວາມໝາຍມັນຄົນລະເລື່ອງກັນ. ຄືສົມມຸດວ່າອາຈານເວົ້າວ່ານີ້ ຄືກັບບົດປຶ້ມທີ່ອາຈານເອົາຕົວນີ້ມານະ ເຂົາເຈົ້າເອີ້ນວ່າແມ່ນເອົາ epithelial ປົກຫຸ້ມພື້ນຜິວຮ່າງກາຍທາງໃນນະ ເວົ້າວ່າທາງໃນ ແລ້ວອາຈານມາໃສ່ວ່າເສັ້ນທາງລະບົບລະລາຍ. ເສັ້ນທາງລະບົບລະລາຍແມ່ນຢູ່ໃສ? ຮະ? ຕັ້ງແຕ່ປາກນີ້ລົງໄປຮອດຕົງທະວານພຸ້ນເນາະ ພຸ້ນຫັ້ນ. ແລ້ວອາຈານຂຽນໃສ່ນີ້ວ່າແມ່ນທາງໃນເນາະ ລະບົບນະ ທາງໃນ. ສະນັ້ນອາຈານຄ່ອຍເຕືອນວ່າ ຢ່າວ່າອາຈານສອນຜິດນະ ບາງປຶ້ມເຂົາຈະຖືວ່າແມ່ນເປັນທາງ ຮະ? ເຂົາຖືວ່າເປັນທາງນອກ ເພາະວ່າເປັນແນວໃດຄ່ອຍວ່າເປັນທາງນອກ? ກໍປາກມັນກະເປັນຮູແມ່ນຕົວະ ແລ້ວມັນເປັນທໍ່ອອກໄປຊອດຢູ່ພຸ້ນພຸ້ນ ແມ່ນຕົວະ ແລ້ວມັນໄດ້ພົວພັນກັບສະພາບແວດລ້ອມທາງນອກ ແມ່ນຕົວະ ຄືອາຫານການກິນເຮົາກິນເຂົ້າໄປ ເຂົາຄ່ອຍວ່າແມ່ນທາງນອກ. ແຕ່ຢູ່ນີ້ອາຈານເວົ້າວ່າແມ່ນທາງໃນ ຄວາມໝາຍຂອງທາງໃນນີ້ແປວ່າ ຄັນແຕ່ພຸ້ນປາກໄປແລ້ວແມ່ນຢູ່ທາງໃນ ແລ້ວແມ່ນທາງໃນ ຢູ່ທາງນອກແລ້ວແມ່ນທີ່ຫຼັງນີ້ ມັນຈະເປັນແນວນັ້ນ ຄວາມເຂົ້າໃຈຂອງມັນນະ. ຄືລະບົບຫັນໃຈຄືກັນ ລະບົບຫັນໃຈກະເປັນແນວໃດ? ອອກຈາກຮູດັງຂອງພວກນ້ອງໄປກະໄປຫາຫຼອດ ຣັດເຊຍກ່ອນ ແລ້ວ ແລ້ວກໍໄປຫາຫຼອດລົມ ແລ້ວກໍໄປຫາປອດ ຖົງປອດຫັ້ນເນາະ. ອັນນີ້ມັນກໍພົວພັນສະພາບແວດລ້ອມສຳຮອບ ອັນເຮົາຫັນໃຈອາກາດນີ້ຫັ້ນ. ແຕ່ວ່າຕົວຈິງແລ້ວແມ່ນວ່າຢູ່ນີ້ມັນເວົ້າທາງໃນ ກໍຍ້ອນວ່າມັນຢູ່ໃນຮ່າງກາຍຂອງເຮົາ. ອັນນີ້ເສັ້ນທາງຜ່ານຂອງເອິກຂອງທ້ອງ. ອ້າວ ບາດນີ້ຢູ່ຫຼັງປົກຫຸ້ມພື້ນຜິວນີ້ນະ ຢູ່ຫຼັງປົກຫຸ້ມພື້ນຜິວນີ້ ໝາຍເຖິງວ່າຄຸນລັກສະນະສຳຄັນບາງຢ່າງຂອງມັນຈະມີ ອັນທີໜຶ່ງ ເຂົາເອີ້ນວ່າແມ່ນ cellularity ໝາຍເຖິງວ່າແມ່ນຄວາມເປັນທີຫຼັງຂອງມັນນະ ຄຸນລັກສະນະຂອງມັນມີຄວາມເປັນທີຫຼັງ ໝາຍເຖິງວ່າມັນປະກອບດ້ວຍກຸ່ມກ້ອນທີຫຼັງຫັ້ນມາໂຮມເຂົ້າກັນຫັ້ນ ແລະມັນຈະເປັນເຊື່ອມຕໍ່ໃສ່ກັນໃນຮູບແບບຕ່າງໆ ແລ້ວມັນຕິດຕໍ່ໃສ່ທີຫຼັງອື່ນໃນຮູບແບບຕ່າງໆຫັ້ນ. ອັນທີສອງມາ ມີລັກສະນະຄວາມເປັນຂົ້ວເນາະ polarity ນະ polarity ໝາຍເຖິງວ່າເປັນຂົ້ວ ແປວ່າພື້ນຜິວທາງນອກຂອງມັນຈະປະເຊີນກັບສະພາບແວດລ້ອມພາຍນອກນະ ສ່ວນທາງໃນມັນກໍຈະຈັບຕິດໃສ່ກັບສິ່ງທີ່ຢູ່ລຸມກ້ອມຂອງມັນ ໝາຍເຖິງວ່າຂົ້ວໜຶ່ງໄປຈັບຕິດທາງນອກ ຂົ້ວໜຶ່ງກໍແມ່ນຈັບຕິດທາງນອກ ໃນເຂົ້າໄປຫັ້ນນະ. ອັນທີສາມນະ ເຂົາເອີ້ນວ່າແມ່ນ attachment ໝາຍເຖິງ attachment ໝາຍເຖິງວ່າແມ່ນການຈັບຕິດນະ ແປວ່າຈຸລັງແຕ່ລະໂຕຫັ້ນມີການຈັບຕິດໃສ່ແຜ່ນພື້ນຖານນະ basement membrane ຫັ້ນ ແຜ່ນພື້ນຖານ ຫຼືວ່າແມ່ນ ແລະ ຈັບຕິດໃສ່ຊີວະສຳພັນອື່ນໆ ທີ່ວ່າຢູ່ລຸ່ມກ້ອນ ຢູ່ລຸ່ມກ້ອນລົງໄປຫັ້ນນະ. ອັນທີໜຶ່ງ cellularity ຄວາມເປັນທີຫຼັງ, ອັນທີສອງ polarity ຄວາມເປັນຂົ້ວ, ອັນທີສາມມາແມ່ນການຈັບຕິດນະ attachment, ທີສີ່ມາ vascularity ໝາຍເຖິງວ່າມີການຫຼໍ່ລ້ຽງຂອງມັນນະ, ການຫຼໍ່ລ້ຽງຂອງມັນແບບທີ່ວ່າມັນບໍ່ມີເສັ້ນເລືອດຫຼໍ່ລ້ຽງ ມັນກໍຈະແບບທີ່ວ່າການເຈືອຈາງໄປນະ, ການຊຶມຜ່ານໄປ ແບບຊຶມຜ່ານ ຫຼືວ່າມີການດູດຊຶມຫັ້ນ. ສຸດທ້າຍນະ ແມ່ນ regeneration ໝາຍເຖິງວ່າມີການສ້າງຂຶ້ນໃໝ່ນະ, ແປວ່າທີຫຼັງທີ່ວ່າປົກຫຸ້ມພື້ນຜິວທີ່ວ່າມັນແຂນໂຕທີ່ວ່າມັນຕາຍໄປແລ້ວນະ, ໂຕນ້ຳຕາຍເສຍຄຸນຕົກຫຼົ່ນເປັນຂີ້ໄຂ່ຫັ້ນ ແລ້ວຢູ່ທາງພື້ນຂອງມັນກໍຈະມີສ້າງຂຶ້ນໃໝ່ຫັ້ນທົດແທນ. ອັນນີ້ແມ່ນຄຸນລັກສະນະອັນສຳຄັນຂອງມັນນະ, ຄວາມເປັນຂອງທີ່ວ່າປົກຫຸ້ມພື້ນຜິວນີ້ມີຫ້າອັນນະ. ບາດນີ້ໜ້າທີ່ຂອງທີ່ວ່າປົກຫຸ້ມພື້ນຜິວນະ ໝາຍເຖິງວ່າເນີ ຄຳສັບຕົວນີ້ອາຈານແປໃສ່ຕົວເກົ່າ ອາຈານມາແປໃນກຸງໂພດວ່າວັດຖຸຫັ້ນ ແປວ່າອັນນີ້ ຄວາມໝາຍຕົວໃໝ່ນີ້ອາຈານໃສ່ວ່າແມ່ນການສະໜອງການປົກປ້ອງທາງກາຍະພາບ ທາງກາຍະພາບໃນ physical ນີ້ນະ protection ນະ ທາງກາຍະພາບ ພວກນ້ອງຈົດໃສ່ໃຫ້ແປງຊະ ອາຈານກໍຊິແປງຍາມໃດກໍແລ້ວໄປ ແລ້ວກໍລືມນະ. ການສະໜອງການປົກປ້ອງທາງກາຍະພາບນະ ແປວ່າ provide physical ນະ protection ແປວ່າມັນປົກປ້ອງພື້ນຜິວທາງນອກ ດ້ານທາງໃນນະ ການຮຸບຜິວຕົວຢ່າງນະ ເວລາລຳໄສ້ເຮົາການເຄື່ອນເໜັງຫັ້ນ ມັນມີການຮຸບຜິວສຽດສີກັນ ແລະກໍປົກປ້ອງການເສຍນ້ຳຫັ້ນນະ ບໍ່ໃຫ້ເສຍນ້ຳຫັ້ນ ແລະການທຳລາຍນະ ຈາກສານເຄມີ ຫຼື ຈັ່ງຊີ້ນະ. ສະນັ້ນຄືຖືກໄຟໄໝ້ ພວກນ້ອງກໍຈະເຫັນຕົວຢ່າງ ໄຟໄໝ້ແລ້ວກໍຊາບ ໄຟໄໝ້ຫຼາຍນີ້ເປີເຊັນມັນສູງຫຼາຍ ມັນກໍເຮັດໃຫ້ເສຍນ້ຳຫຼາຍ ເສຍນ້ຳຫຼາຍ ແລ້ວນ້ຳອອກໄປຫຼາຍແລ້ວ ແລ້ວຈະເຮັດໃຫ້ເສັ້ນເລືອດມັນກໍຈະຕີບເຂົ້າແລ້ວ ແລ້ວກໍຈະເຮັດໃຫ້ ຄືຕົວຢ່າງຢູ່ໝາກໄຂ່ຫຼັງ ມັນຈະແປວ່າຊຸດໂຊມໄປເລີຍ ເພາະເລືອດມັນຈະບໍ່ໄປຜ່ານໝາກໄຂ່ຫຼັງ ແລ້ວມັນຈະບໍ່ທຳໜ້າທີ່ ຄືຕາຍ. ສະນັ້ນພວກໄຟໄໝ້ຫຼາຍໆນີ້ແປວ່າມັນມີບັນຫາ. ຕົວທີສອງ ແປວ່າຄວບຄຸມການຊຶມຜ່ານນະ ແປວ່າ control ນະ permeability ຫັ້ນ ແປວ່າຄວບຄຸມການຊຶມຜ່ານ permeability. ສານບາງຊະນິດກໍສາມາດຊຶມຜ່ານເຂົ້າໄດ້ ຕົວຢ່າງຢູ່ຜິວໜັງຂອງເຮົາ ຄັນສົມມຸດວ່າສານທີ່ວ່າລະລາຍນ້ຳ ເຮົາກໍເອີ້ນວ່າ liposoluble ບໍ່ແມ່ນ hydrosoluble ນະ ສານລະລາຍນ້ຳນີ້ບໍ່ສາມາດຊຶມຜ່ານເຂົ້າໄປໄດ້ ແຕ່ວ່າສານທີ່ວ່າລະລາຍໄຂມັນ ນະ ລິໂປໂຊລິມຫັ້ນແປວ່າມັນສາມາດຊຶມ ແປເປັນໂຕນຳສານຕ່າງໆເຂົ້າໄປໃນຫັ້ນ. ໂຕທີສາມມາ ເຂົາເອີ້ນວ່າສະໜອງຄວາມຮູ້ສຶກເນາະ provide sensation ຫັ້ນ ກໍຄືຢູ່ຜິວໜັງຂອງເຮົາ ພວກນ້ອງຮຽນນຳອາຈານວ່າມີປາຍປະສາດທີ່ຮັບຄວາມຮູ້ສຶກຫັ້ນເນາະ ຫຼືເຂົາເອີ້ນວ່າແມ່ນ touch receptor ຫັ້ນ ໝາຍເຖິງອົງຄະຮັບຄວາມຮູ້ສຶກໃນການສຳຜັດຫັ້ນນະ ຮັບຄວາມຮູ້ສຶກໃນການສຳຜັດ ແລະກໍແປວ່າຢູ່ຮູດັງກໍມີ ເຂົາເອີ້ນ neuroepithelium ໝາຍເຖິງວ່າແມ່ນຮັບກິ່ນນີ້ນະ. ນອກນັ້ນກໍຢູ່ແມ່ນຜິວໜັງ ແລ້ວກໍຕາກໍແມ່ນແສງຫັ້ນ ແປວ່າຢູ່ດ່ຽງການຊົງໂຕກໍແມ່ນຢູ່ຫູຫັ້ນ ອາຈານໄດ້ເວົ້າໄປແລ້ວ ແລ້ວກໍການໄດ້ຍິນ. ສຸດທ້າຍມາແມ່ນຜະລິດສານສະເພາະນະ ຜະລິດສານສະເພາະ ໂດຍສະເພາະແລ້ວແມ່ນ product of special set ນີ້ນະ secretion ນີ້ ໝາຍເຖິງວ່າມັນ ທີຫຼັງທີ່ວ່າຫ້ອງວ່າຕ່ອມນີ້ ມັນຈະຜະລິດນະ ສານທີ່ວ່າໄປສູ່ຜິວໜັງຫັ້ນ ອັນນີ້ ອັນນີ້ໜ້າທີ່ຂອງທີ່ວ່າປົກປ້ອງພື້ນຜິວນະ. ບັດນີ້ຄຸນລັກສະນະສະເພາະຂອງຈຸລັງທີ່ວ່າປົກປ້ອງພື້ນຜິວນີ້ ແປວ່າຈຸລັງທີ່ວ່າປົກປ້ອງພື້ນຜິວນີ້ ມັນມີໂຄງສ້າງສະເພາະເນາະ ແລະມັນມີຄວາມແຕກຕ່າງກັບຈຸລັງອື່ນເນາະ. ບາງຈຸລັງນະ ມັນກໍມີລັກສະນະສະເພາະຫັ້ນ ໂດຍສະເພາະແລ້ວເມື່ອກີ້ອາຈານຍົກຕົວຢ່າງວ່າຢູ່ໃນລຳໄສ້ບໍ ຢູ່ໃນເສັ້ນທາງເດີນລະບົບຫັນໃຈຫັ້ນເນາະ ມັນສາມາດຂັບເຄື່ອນສານເຫຼວທີ່ວ່າຢູ່ບົນພື້ນຜິວໜ້າປຽງຂອງມັນຫັ້ນເນາະ ແລ້ວກໍສະໜອງການປົກປ້ອງ ແລະເຮັດໜ້າທີ່ ເຮັດໃຫ້ມັນຫັ້ນມີການ ແປວ່າເອົາສັດທາດເຫຼວຫັ້ນເຄື່ອນໄປຫັ້ນນະ ຫຼືວ່າເຮັດໃຫ້ມັນຫັ້ນກໍຢູ່ຜິວໜັງຂອງເຮົາ ມັນຫັ້ນຢູ່ກົ້ນ ຢູ່ຜົມຂອງເຮົາຫັ້ນ ແລ້ວກໍຂັບເຄື່ອນທາດເຫຼວຢູ່ໃນທີ່ວ່າປົກປ້ອງພື້ນຜິວ ແລະຄວບຄຸມການຊຶມຜ່ານນີ້. ອັນຕໍ່ມາແລ້ວກໍແມ່ນການຜະລິດສານເນາະ ສະໜອງການປົກປ້ອງທາງກາຍະພາບນີ້ນະ ຫຼືວ່າສະແດງບົດບາດໃນການສົ່ງຂໍ້ມູນຂ່າວສານທາງເຄມີຫັ້ນ. ຈຸລັງຖືກແຍກອອກເປັນສອງເກດນະ ດ້ານໜ້າທີ່ຂອງມັນ ໂດຍສະເພາະແລ້ວແມ່ນເຂົາເອີ້ນ apical surface ນະ ໝາຍເຖິງວ່າ ແປວ່າພື້ນຜິວທາງປາຍຂອງມັນ apical ນະ ທາງໜ້ານອກຂອງມັນ ຈຸລັງໄດ້ປະເຊີນໜ້າກັບສະພາບແວດລ້ອມພາຍນອກ ແລະກໍພາຍໃນຫັ້ນ. ສ່ວນ basolateral surface basolateral surface ແບບພື້ນຜິວທາງດ້ານຂ້າງ ແລະກະທາງດ້ານພື້ນຂອງມັນຫັ້ນ ແລະຈຸລັງມັນກະໄດ້ຈັບກັບຈຸລັງອື່ນໆທີ່ຢູ່ລຸ່ມກ້ອງລົງໄປຫັ້ນນະ. ອັນນີ້ຍົກຕົວຢ່າງນະ ອັນນີ້ແມ່ນຂົນຍໍຂອງມັນ ແລະອັນນີ້ແມ່ນພື້ນຜິວທາງ basolateral surface ນະ ອັນນີ້ກະແມ່ນທາງດ້ານ apical surface ຫັ້ນນະ ມັນສຳຜັດກັບສະພາບແວດລ້ອມພາຍນອກ. ສ່ວນ lateral ກັບ lateral surface ນີ້ມັນກະສຳຜັດກັບຈຸລັງຕົວອື່ນນະ. ອັນສ່ວນ basolateral surface ທາງດ້ານພື້ນມັນກະຈັບແທນພື້ນຖານ ຫຼືວ່າຈຸລັງຕົວອື່ນທີ່ຢູ່ລຸ່ມກ້ອງລົງໄປ. ແລ້ວການບຳລຸງຮັກສາຄວາມຍືນຍົງຂອງຊີວະປົກຫຸ້ມພື້ນຜິວນະ ມັນກະແບບມີສາມປັດໄຈທີ່ຊ່ວຍໃນການຮັກສາຄວາມຍືນຍົງຂອງຊີວະປົກຫຸ້ມພື້ນຜິວນີ້. ອັນທີໜຶ່ງ ເຂົາເອີ້ນວ່າແມ່ນ intercellular connection ແປການສຳຜັດລະຫວ່າງຈຸລັງນຳກັນ ລະຫວ່າງຈຸລັງນຳກັນຫັ້ນເນາະ ການເຊື່ອມຕໍ່ລະຫວ່າງຈຸລັງຫັ້ນ. ສອງມາແມ່ນຍ້ອນການ attachment of membrane basement membrane ຫັ້ນ ແປວ່າການຈັບໃສ່ແຜ່ນພື້ນຖານຫັ້ນນະ ການຈັບ. ອັນທີສາມມາເຂົາເອີ້ນ epithelium maintenance ແລະ repair ໝາຍເຖິງວ່າມັນມີການປົວແປງຄືນຫັ້ນນະ ປົວແປງ ແລ້ວກໍບຳລຸງຮັກສາຫັ້ນ ຜິວໜັງ. ບັດນີ້ສຳລັບການເຊື່ອມຕໍ່ລະຫວ່າງຈຸລັງຫັ້ນ ແປວ່າພື້ນທີ່ສ່ວນໃຫຍ່ຂອງມັນຈະຕິດໃສ່ກັນ ດ້ວຍເຂົາເອີ້ນວ່າ transmembrane ນະ ໂປຣຕີນນີ້ນະ ແບບແຜ່ນຄວບຄຸມໂປຣຕີນທີ່ເຮົາມີການເຊື່ອມຕໍ່ຫັ້ນ ຮ້ອງວ່າ ເຂົາເອີ້ນວ່າ cell adhesion ຫັ້ນນະ ແປວ່າ cell adhesion molecule ນະ CA ນະ MH ນີ້ ມັນຕິດໃສ່ກັນດ້ວຍທີ່ວ່າ extracellular cement ນີ້ນະ. ບັດນີ້ການເຊື່ອມຕໍ່ຂອງມັນ ເພິ່ນຈະແບ່ງອອກເປັນນະ cell connection ຂອງມັນ ເພິ່ນຈະແບ່ງອອກເປັນສາມປະເພດ ຄືແນວນີ້ນະ. ອັນໜຶ່ງແມ່ນ tight ນະ tight junction tight junction ນີ້ແມ່ນເປືອກຫຸ້ມທີຫຼັງສອງດ້ານນີ້ມາເຊື່ອມຕໍ່ໃສ່ກັນ ຍ້ອນສານເນາະ ທີ່ວ່າສານທີຫຼັງປົກຫຸ້ມປະກອບເປັນທໍ່ນະ ຊ່ວຍປ້ອງກັນສານລະລາຍນ້ຳນີ້. ອັນທີສອງມາແລ້ວແມ່ນຄວບຄຸມການຊຶມຜ່ານຂອງນ້ຳຫັ້ນ ກັບສານລະລາຍລະຫວ່າງທີຫຼັງຫັ້ນ. ສຳລັບແມ່ນ tight junction ມັນຈະຕິດກັນ ແລະ ຄວບຄຸມການຊຶມຜ່ານຕົວນີ້. ສ່ວນ gap junction ນະ ຮ້ອງວ່າແມ່ນ ເຂົາເອີ້ນ ຫຼືວ່າມີຊື່ໜຶ່ງກໍວ່າ ອັນນາ ຮ້ອງວ່າແມ່ນ connection ນະ connection ນີ້ແມ່ນເປັນຂອງສຳລັບເຊື່ອມຕໍ່ໃສ່ກັນນະ ລັກສະນະເປັນ ເຂົາເອີ້ນວ່າ channel protein ເປັນອຸໂມງຂອງໂປຣຕີນນີ້ ແປເປັນເຮັດໃຫ້ມີຮູນ້ອຍໆຊຶມຜ່ານນັ້ນ. ສຸດທ້າຍແມ່ນ desmosome ສ່ວນ desmosome ນີ້ມັນຈະເປັນແຕ່ລະທີຫຼັງຈະມີ dense area ໝາຍເຖິງວ່າແມ່ນເປັນເຂດທີ່ວ່າເປັນແໜ້ນໜານະເດ້ ແປເຊື່ອມຕໍ່ໃສ່ກັນຫັ້ນ ຕົວນີ້ມັນຈະບໍ່ໃຫ້ມີການນັ້ນໄດ້ ມີການເຊື່ອມຕໍ່ຂອງທີຫຼັງເນາະ ຄືຮູບຂອງນ້ອງກໍຈະເຫັນເປັນແນວນີ້ນະ ຮູບຂອງມັນຂະຫຍາຍອອກມານະ ຕົວທີ່ວ່າຕົວສຸດທ້າຍນະ desmosome ນະ ອັນນີ້ລັກສະນະມັນເປັນຂອງນ້ອຍໆ ຂອງໂປຣຕີນນ້ອຍໆ ເຮັດໃຫ້ມັນການຊຶມຜ່ານໄປລະຫວ່າງທີຫຼັງ ອັນນີ້ແມ່ນນະ tight junction gap junction ແລ້ວກໍແມ່ນ matrix ນະ. ການຈັດປະເພດທີຫຼັງຂອງພື້ນຜິວນະ ແປວ່າຈັດປະເພດທີຫຼັງຂອງພື້ນຜິວນີ້ ແປວ່າອີງໃສ່ຮູບຮ່າງທີຫຼັງນະ ອີງໃສ່ຮູບຮ່າງທີຫຼັງນີ້ ເພິ່ນກໍແປວ່າຈັດທີຫຼັງເປັນສາມແບບນະ ອັນໜຶ່ງແບບເປັນເກັດນະ ແບບເປັນເກັດນີ້ກໍແປວ່າມັນຊ້ອນກັນຄືກັບເກັດປານະ ຊ້ອນກັນແນວນັ້ນ. ອັນສອງມາແລ້ວແມ່ນແບບຮູບກັບ ຮູບກັບ cuboid ນະ cuboid ໝາຍເຖິງວ່າລັກສະນະ ອາຈານແປໃສ່ຫຼັກຄືກັບ ແຕ່ເກົ່າອາຈານໃຊ້ວ່າຮູບລູກບາດເນາະ ມັນຄືກັນກັບລູກບາດນີ້ມັນເປັນຄຳໄທເນາະ ເຂົາເຈົ້າຫຼິ້ນຫຍັງກໍປູປາແມ່ນຫັ້ນເດ ເປັນໜ່ວຍຫົກດ້ານຫັ້ນເດນະ ເປັນກັບ. ອັນທີສາມມາຮູບແບບຮູບກະບອກນະ ແບບ columnar ນີ້ ໝາຍເຖິງວ່າມັນຈະ ກະບອກນີ້ທາງພື້ນຂອງມັນຈະນ້ອຍກວ່າທາງສູງຫັ້ນນະ ມັນຈະຮູບຍາວ. ອັນນີ້ແມ່ນອີງໃສ່ຮູບຮ່າງທີຫຼັງ ອີງໃສ່ຈຳນວນຂອງທີຫຼັງນີ້ນະ ແລະຈຳນວນຂອງທີຫຼັງກໍແປວ່າເພິ່ນກໍຈະແບ່ງອອກເປັນອັນໜຶ່ງ ປົກຫຸ້ມພື້ນຜິວແບບຊັ້ນດຽວເນາະ simple epithelium ຫັ້ນ ແບບມັນເປັນຊັ້ນດຽວນະ ແຕ່ແບບຊັ້ນດຽວນີ້ມັນກໍຈະບາງເນາະ ທີຫຼັງຂອງມັນກໍຈະເປັນຊັ້ນດຽວປົກຍ້ອມຢູ່ໃນແຜ່ນຫຸ້ມພື້ນຖານຫັ້ນ ແບບທຸຫຼັງຫັ້ນ ແປວ່າມັນຈະມີສຳຜັດກັບແຜ່ນພື້ນຖານໝົດນະ ແກນຂອງມັນກໍຈະຢູ່ໃນລະດັບດຽວກັນຫັ້ນ ແຕ່ບ່ອນຢູ່ຂອງມັນກໍສ່ວນໃຫຍ່ກໍຈະຢູ່ພາຍໃນຂອງຮ່າງກາຍນະ ຢູ່ຜົ້ງ ຕົວຢ່າງບົດຮຽນທີ່ຮຽນນຳອາຈານນັ້ນ ຄືແຜ່ນຫຸ້ມໄຕຫັ້ນເນາະ serosa ຫັ້ນ ແຜ່ນຫຸ້ມປອດ ແຜ່ນຫຸ້ມຫົວໃຈ ແຜ່ນຫຸ້ມທ້ອງຫັ້ນນະ ແລ້ວກໍຢູ່ໃນເສັ້ນເລືອດ ກໍເປັນແຜ່ນຫຸ້ມທາງໃນຂອງເສັ້ນເລືອດຫັ້ນ ຫຼືວ່າ endothelium ຫັ້ນນະ. ແປວ່າອັນນີ້ແມ່ນຊັ້ນດຽວ ສ່ວນທີ່ວ່າປົກຫຸ້ມພື້ນຜິວ ແຕ່ທີຫຼັງຂອງມັນຍ້ອມກັນເປັນຊັ້ນໆຫັ້ນ ເຂົາເອີ້ນນະ stratified ນະ epithelium ຫັ້ນ ແຕ່ທີຫຼັງມັນຈະມີຫຼາຍຊັ້ນນະ. ບ່ອນຢູ່ຂອງມັນຈະຢູ່ພື້ນຜິວພາຍນອກນະ ຕົວຢ່າງຜິວໜັງ ຫຼື ຜົ້ງປາກນີ້ນະ ຫຼື ບາງບ່ອນເພິ່ນສາມາດ ຈັດທີ່ວ່າຄວາມຮູ້ພື້ນຜິວນີ້ແບບສົມທົບກັນເນາະ ໃນສອງຮູບແບບນີ້ ສົມທົບກັນ. ອ້າວ ແບບທີ່ວ່ານະ ແບບເປັນເຈັດນະ ກາມຸສນະ ເອປິຕີຍາຫັ້ນ ແປວ່າແບບຊັ້ນດຽວນີ້ ແຊມໂປນະ ກາມຸສ ເອປິຕີຍອມຫັ້ນ ບ່ອນຢູ່ ຕົວຢ່າງ ເມໂຊເຕຍອມນີ້ນະ ຮຽນນຳອາຈານມາແລ້ວ ແຜ່ນຫຸ້ມນະ ໃສຫັ້ນ ມັນຈະຢູ່ແຜ່ນຫຸ້ມປອດນະ ຫຸ້ມທ້ອງນີ້ກະແຜ່ນຫຸ້ມທ້ອງຫັ້ນ ຫົວໃຈກະແມ່ນແຜ່ນຫຸ້ມຫົວໃຈ ຫຼືວ່າເຍື່ອຫຸ້ມຫົວໃຈຫັ້ນນະ ເຍື່ອຫຸ້ມປອດ ອັນນີ້ ແລະ ຢູ່ໃນເສັ້ນເລືອດ ແມ່ນໂຕທີ່ວ່າເອັນໂດເຕລຽນີ້ ແປວ່າມັນຈະປົກຫຸ້ມພື້ນຜິວທາງໃນຂອງເສັ້ນເລືອດຫັ້ນນະ ດ້ານໃນຂອງຫົວໃຈ ຕົວຢ່າງ ສ່ວນໜຶ່ງຂອງທໍ່ມັນໄຫຼຫຼັງນະ. ສະນັ້ນຄືອາຈານຢ່າລືມໄດ໋ເນີ ພວກນ້ອງຮຽນຫັ້ນ ຄືອາຈານບອກເລີຍໄດ໋ວ່າເນາະ ຮູບຮ່າງລັກສະນະ ແລະ ບ່ອນຢູ່ຂອງມັນນະ ໜ້າທີ່ຂອງມັນນະ ອັນນີ້ຈະຕ້ອງ ເວລາຮຽນມັນຈະຕ້ອງອັນນັ້ນຫັ້ນ ແຕ່ໜ້າທີ່ຂອງມັນແປວ່າຫຼຸດຜ່ອນການສຽດສີນະ ຫຼຸດຜ່ອນການສຽດສີ ແປວ່າຈະເຮັດໃຫ້ການສຽດສີຂອງມັນຫຼຸດຜ່ອນລົງ ຄືຫາຍໃຈ ພວກນ້ອງຫາຍໃຈເຂົ້າ ປອດມັນກະຍືດອອກແມ່ນຕົວະ ໄປແລ້ວມັນກະແນ່ນອນ ມັນກະໄປຕໍ່ຜົ້ງເອິກຫັ້ນ ແປວ່າມັນຈະມີແຜ່ນຫຸ້ມປອດນີ້ ມັນກະຈະຫຸ້ມໄວ້ແລ້ວ ແລ້ວມັນກະຈະເຮັດໃຫ້ມັນສຽດສີກັນ ກະຫຼຸດຜ່ອນລົງ. ອັນນີ້ຄວບຄຸມການຊຶມຜ່ານຂອງເສັ້ນເລືອດ ແລ້ວກະຄືອາຈານວ່າຫັ້ນ ເວລາທີ່ວ່າມີທາດນ້ຳເນາະ ເບິ່ງງ່າຍໆ ກະຄືຍົກຕົວຢ່າງ ຄືພວກນ້ອງກະຈະເຫັນຫັ້ນແຫຼະ ຄັນພວກມີບັນຫາຂອງລະບົບການໄຫຼວຽນຂອງເລືອດ ແລະ ຕົວຢ່າງຜູ້ຍິງຖືພາເນາະ ຜູ້ຍິງຖືພານີ້ ເວລາເຂົາເຈົ້າຖືພາໃຫຍ່ຂຶ້ນແລ້ວເປັນຈັ່ງໃດ? ມັກຂາເຂົາເຈົ້າເປັນຈັ່ງໃດ? ຂາເຂົາເຈົ້າ ແລ້ວມັນກະບວມ ຂາບວມ ຄືກັບພວກອາຈານເວົ້າຊີ້ແລ້ວ ກັບພວກທີ່ວ່າຕາມແຂກຫັ້ນນະ ເລືອດຜ່ານເສັ້ນເລືອດກັບປະຕູບໍ່ໄດ້ ແລ້ວມັນກະອັ່ງຂຶ້ນມາ ເຮັດໃຫ້ນ້ຳຊຶມອອກຈາກເສັ້ນເລືອດ ມັນກະເຮັດໃຫ້ໝານນ້ຳຫັ້ນເນາະ ກະຄືກັນກັບພວກທີ່ວ່າເປັນພະຍາດກ່ຽວກັບໝາກໄຂ່ຫຼັງເນາະ ແປວ່າມັນກະຈະເປັນແນວນັ້ນ ຈະເຮັດໃຫ້ຂາບວມຫັ້ນ. ສ່ວນພວກທີ່ວ່າເປັນຊັ້ນນະ ເອພິເທີມນີ້ເປັນຊັ້ນນີ້ ບ່ອນຢູ່ຂອງມັນກະຜິວໜັງ ໂພງປາກ ຮູຄໍ ທໍ່ອາຫານເນາະ ລຳໄສ້ສຸດ ຮູທະວານເນາະ ຊ່ອງຄອດຂອງຜູ້ຍິງເນາະ ໜ້າທີ່ຂອງມັນກະແປວ່າ ແປສະໜອງການປົກປ້ອງທາງກາຍະພາບນີ້ນະ ທາງກາຍະພາບ ປົກປ້ອງການຂູດນະ ການຂູດເກົາຕ່າງໆ ແລ້ວກະປ້ອງກັນເຊື້ອພະຍາດ ແລະ ທາດເຄມີຫັ້ນ ອັນນີ້ແມ່ນພວກເປັນເຈັດເນາະ ທີ່ວ່າມີແຊມໂປ ໝາຍເຖິງຊັ້ນດຽວຫັ້ນ ສະຕຣາຕິຟາຍກະແມ່ນເປັນຊັ້ນຫັ້ນນະ ອັນນີ້ຮູບ ພວກນ້ອງກະຈະເຫັນ ຖ້າວ່າແຊມໂປມັນກະເປັນຈຸລັງດຽວ ຍອມຢູ່ໃນແຜ່ນພື້ນຖານນີ້ເນາະ ຈະເປັນແບບນີ້ ສ່ວນທີ່ວ່າເປັນຊັ້ນນະ ເປັນຊັ້ນນີ້ກະ ອັນນີ້ຫັ້ນແມ່ນສະຕຣາຕິຟາຍສະຄວາມຸສ ແບບເປັນເຈັດ ແຕ່ວ່າມັນເປັນຊັ້ນເນາະ ຈຸລັງຫຼາຍໂຕກະຍອມໃສ່ກັນນີ້ ອັນນີ້ແມ່ນແຜ່ນພື້ນຖານຫັ້ນ ອັນນີ້ຈະເປັນແບບນັ້ນ. ຮູບແບບກັບນະ ເອພິທູໂບອິດນະ ຮູບແບບກັບ ທູໂບອິດ ເອພິທີຍາ ທູໂບອິດານເນາະ ເອພິທີຍານີ້ກະແມ່ນວ່າຊັ້ນດຽວນະ ມັນກະມີຊັ້ນດຽວ ແຊມໂປ ທູໂບອິດນະ ເອພິທີຍານັ້ນ ໜ້າທີ່ກະແປວ່າ ມັນປ້ອງກັນຂອບເຂດຈຳກັດນະ ປາກົດຢູ່ໃນບ່ອນທີ່ວ່າມີການຜະລິດ ແລະ ກະດູດຊຶມຫັ້ນ ເປັນຕົ້ນວ່າຢູ່ທໍ່ໝາກໄຂ່ຫຼັງເນາະ ຢູ່ມ້າມນະ ແລະ ຢູ່ຕ່ອມນ້ຳລາຍ ແລະ ກະຢູ່ຕ່ອມໄທຣອຍເນາະ ໄທຣອຍ ໄທຣອຍນີ້ຮູບແບບທີ່ວ່າ ມັນກະຈະປ່ຽນໄທຣອຍຕ່ອມຄໍຫອຍນີ້ນະ ຕ່ອມຄໍຫອຍນີ້ແລ້ວ ແລ້ວມັນກະ ແປວ່າເວລາມັນຜະລິດນະ ເວລາຢູ່ໃນຈຸລັງມັນຜະລິດຫັ້ນ ແປວ່າຈຸລັງມັນກະຈະສູງນະ ເຮັດຜະລິດ ຜະລິດແລ້ວ ແລ້ວມັນເອົາແຜ່ນຫຸ້ມຈຸລັງຂອງມັນຫໍ່ເອົາພວກຮໍໂມນຫັ້ນອອກໄປ ອອກໄປແລ້ວ ມັນກະຈະເຕ້ຍລົງ ເຕ້ຍລົງເນາະ ເປັນຮູບກັບ ແຕ່ໃນທີ່ສຸດແລ້ວມັນກະບາງລົງສຸດ ແລ້ວເປັນຮູບແປໆ ຫັ້ນ ມັນຈະເປັນຫຼາຍໄລຍະຂອງມັນ ຕ່ອມໄທຣອຍ. ບໍລິໂພກ. ອາຈານປາດຕ່ອມໄທຣອຍ ອາຈານປາດ ແຕ່ວ່າປາດຢູ່ ຕອນຢູ່ເຢຍລະມັນພຸ້ນດອກ. ບາດນີ້ປາດແລ້ວ ແລ້ວ ແລ້ວ ຮອຍປາດກໍບໍ່ເຫັນເລີຍເນາະ. ຕ່າງຫຼາຍຄົນວ່າປາດຢູ່ລາວນີ້ ບໍ່ຮູ້ທີ່ນີ້ເລີຍຮອຍປາດ. ອາຈານປາດ ແລ້ວອາຈານກໍຂໍເຂົາເຈົ້າເອົາໃຫ້ແດ່ວ່າຊັ້ນ ອາຈານຊິໄປສ່ອງ ໄປເຮັດຕັດ ເຮັດເອົາໄປຕັດ ແລ້ວໄປກວດເບິ່ງວ່າມັນເປັນແນວໃດ. ໂອ້ ວ່າຊັ້ນ ເຂົາລະແປກໃຈ ທ່ານໝໍມັນວ່າ ກູບໍ່ເຄີຍເຫັນຜູ້ໃດທີ່ວ່າປາດແລ້ວມາຂໍເອົາອັນນີ້ໄປ. ອາຈານຂໍເອົາໄປ ອາຈານເອົາໄປກວດເນາະ ໄປຕັດສ່ອງເບິ່ງ. ມັນ ຢູ່ບ້ານເຮົານີ້ກະສ່ຽງຫຼາຍ ອາຈານປາດແລ້ວ ແຕ່ເກົ່າເຂົາເຈົ້າກໍກວດ ຕ້ອງກວດເບິ່ງຮໍໂມນອາຈານ ແຕ່ລະໄລຍະ ແຕ່ລະໄລຍະແລ້ວ ແລ້ວເຂົາເຈົ້າກໍຈະຕ້ອງໃຫ້ຮໍໂມນຫັ້ນມັນເສີມເນາະ ເສີມ. ແຕ່ວ່າບັດນີ້ມາຢູ່ບ້ານເຮົາແລ້ວ ແລ້ວຮໍໂມນຂອງມັນຫັ້ນ ຮໍໂມນບ້ານເຮົາ ເຊິ່ງເມັດທີ່ເຮົາ ຢູ່ບ້ານເຂົາ ເຂົາສ້າງອອກໄດ້ເດ້ ເທົ່ານັ້ນ ເທົ່ານັ້ນ ຢູ່ນີ້ ຢູ່ນີ້ມັນມາແນວນັ້ນ. ໄອ້ບ້ານເຮົານີ້ເຮັດມາເປັນເມັດເລີຍ ບາງມື້ເຮົາກິນມັນຫຼາຍໂພດ ມັນກໍອາການໄປທາງໃໝ່ ກິນໜ້ອຍຊະວ່າບໍ່ພໍ ມັນກໍມີອາການໄປທາງໃໝ່ອີກ ອັນຕະລາຍ. ສຳລັບບັດນີ້ແບບເປັນຊັ້ນເນາະ stratified ນະ ນີ້ແປວ່າພົບນ້ອຍນະ ຢູ່ທໍ່ຂອງຕ່ອມເຫື່ອນີ້ ແລ້ວກໍຢູ່ທໍ່ໃຫຍ່ຂອງຕ່ອມນົມນະ. ແລ້ວຕໍ່ໄປກໍແມ່ນແບບທີ່ວ່າປ່ຽນແປງເນາະ transitional epithelium ນີ້ ແປວ່າເຮົາຈະພໍ້ຢູ່ໃນພົກຍ່ຽວ ແປວ່າປ່ຽນແປງຄືແນວໃດ? ພົກຍ່ຽວນີ້ ຄັນສົມມຸດວ່າພວກນ້ອງ ຄັນພົກຍ່ຽວມັນວ່າງ ມັນວ່າງແລ້ວ ແລ້ວມັນບີບເຂົ້າແນວນີ້ເນາະ ມັນຫົດລົງເຂົ້າ ແລ້ວຈຸລັງມັນກໍບຽດກັນຂຶ້ນແລ້ວ ແລ້ວເຮັດໃຫ້ແກນຈຸລັງຂອງມັນນັ້ນຈະບຽດກັນ ແລ້ວກໍຈະເຮັດໃຫ້ມັນຄືກັບເປັນຊັ້ນນີ້. ແຕ່ຕົວຈິງແລ້ວແມ່ນຈຸລັງ ທຸກຈຸລັງມັນຈະສ່ຳກັບ ພັນກັບແດນພື້ນຖານນະ ອັນນີ້. ສະນັ້ນແລ້ວເຮັດໃຫ້ມັນບຽດ ແລ້ວຮູບຮ່າງມັນກໍຕ່າງ ແລ້ວແກນຂອງມັນກໍຢູ່ໃນຄົນລະຊັ້ນ ແລ້ວເຂົາຄ່ອຍວ່າມັນມີການປ່ຽນແປງຫັ້ນນະ ອັນນີ້. ອັນນີ້ຄື cuboidal ເນາະ epithelium ແບບຊັ້ນດຽວນະ. Simple ນີ້ຄື cuboidal epithelium. ໄປຢູ່ສວນບໍ່ໄດ້ປາດກັບໃຜຈັກເທື່ອ ແລ້ວມັນລີ້ນກັບແຂງ ກໍເລີຍວ່າຊິມາເວົ້າພາສານີ້ບໍ່ໄດ້ຊ້ອມເລີຍ ມັນກໍເລີຍໄປແລ້ວລີ້ນແຂງໄປນຳນະ. ອັນນີ້ຮູບກັບຊັ້ນດຽວ ອັນນີ້ແບບເປັນຊັ້ນເນາະ ພວກນ້ອງກໍຈະເຫັນລັກສະນະແບບນີ້ ທີ່ທໍ່ໝາກໄຂ່ຫຼັງ. ອັນນີ້ຮູບແຕ້ມ ແລະ ອັນນີ້ແມ່ນຮູບທີ່ວ່າຈາກກ້ອງນະ. ອັນນີ້ແມ່ນຊະນິດປ່ຽນແປງນະ ເພາະທຸກຈຸລັງມັນຈະສຳຜັດກັບແຜ່ນພື້ນຖານໝົດ ແຕ່ວ່າເວລາມັນຫົດຕົວແລ້ວມັນບຽດກັນຂຶ້ນ ແລ້ວເຮັດໃຫ້ແກນຈຸລັງຂອງມັນຢູ່ໃນລະດັບຕ່າງໆກັນຫັ້ນນະ ເຮັດໃຫ້ເຮົາເບິ່ງຄືກັບວ່າມັນມີຫຼາຍຊັ້ນຫັ້ນ. ນີ້ ບາດນີ້ຮູບແບບກະບອກນະ ອາຈານຊິຊ້ຳບົດຕົວນີ້ກ່ອນ ມັນກະເທີນ ບົດໜຶ່ງແລ້ວຊິບໍ່ແລ້ວເນາະ. ຮູບແບບກະບອກ ກະບອກນີ້ກໍມີຊັ້ນດຽວນະ columnar epithelium ນີ້ແປວ່າແບບຊັ້ນດຽວນະ simple columnar epithelium ນີ້ແປວ່າມັນຈະປ້ອງກັນ ເຮັດໜ້າທີ່ໃນການປ້ອງກັນນະ ທາດເຄມີ ແລ້ວກໍປາກົດຢູ່ໃນບ່ອນທີ່ວ່າມີການຜະລິດ ແລ້ວກໍມີການດູດຊຶມຫັ້ນ. ຕົວຢ່າງຢູ່ໃນລຳໄສ້ນະ ໄສ້ ລຳໄສ້ອ່ອນ ແລ້ວກໍກະເພາະອາຫານນີ້ນະ. ແບບກະບອກຄ້າຍຄືກັບເປັນຊັ້ນນະ pseudo ເນາະ stratified columnar epithelium ນີ້. ອັນນີ້ແປວ່າແກນຈຸລັງນັ້ນມັນຈະຢູ່ໃນລະດັບແຕກຕ່າງກັນ ແຕ່ວ່າທຸກຈຸລັງຫັ້ນມັນຈະສຳຜັດກັບແຜ່ນພື້ນຖານຫັ້ນນະ. ແຕ່ລັກສະນະສະເພາະຂອງມັນ ມັນຈະມີຜົນຍໍນີ້ cilia ນີ້ ເພິ່ນພົບຢູ່ໃນຜົງດັງນະ ຫຼອດລົມ ຫຼອດປອດ ແລະ ສ່ວນໜຶ່ງຂອງເສັ້ນທາງສືບພັນເພດຊາຍ. ສ່ວນແບບກະບອກທີ່ວ່າເປັນຊັ້ນນະ stratified columnar epithelium ນີ້ ແລ້ວເພິ່ນພົບເຫັນນີ້ ແບບພົບເຫັນໜ້ອຍ ພົບເຫັນສ່ວນໜຶ່ງຂອງຮູຄໍ ແລ້ວແປວ່າຢູ່ epiglottis ແມ່ນວ່າຢູ່ລີ້ນປີນະ epiglottis, anus ໝາຍເຖິງຮູທວານນີ້ ແລະ urethra ແປວ່າທໍ່ຍ່ຽວເນາະ. ຈຸລັງຜົມຫູກທີ່ວ່າມີສອງ ຫຼື ຫຼາຍຊັ້ນຫັ້ນ. ອັນນີ້ຮູບຂອງມັນຈະຊັ້ນດຽວນະ ພວກນ້ອງກໍຈະເຫັນແກນມັນຈະຢູ່ໃນລະດັບດຽວກັນ ມີ cilia ນີ້ ມີຂົນຍໍນີ້ນະ. ອັນນີ້ແປວ່າແບບທີ່ວ່າຄ້າຍຄຶງກັບ ແປວ່າມີເປັນຫຼາຍຊັ້ນນະ ມີຊັ້ນຫັ້ນນະ. ແກນຂອງມັນ ແຕ່ວ່າທຸກຢ່າງ ຕົວຈຸລັງທຸກອັນນີ້ແມ່ນສຳຜັດກັບແຜ່ນພື້ນຖານໝົດ ແຕ່ວ່າເນື່ອງຈາກວ່າມັນບຽດກັນຢູ່ ກໍແມ່ນເຮັດໃຫ້ຈຸລັງຫັ້ນ ແກນຈຸລັງຢູ່ໃນລະດັບຕ່າງກັນນີ້ນະ. ອັນນີ້ແມ່ນແບບເປັນຊັ້ນນະ stratified columnar epithelium ນະ ພວກນ້ອງກໍຈະເຫັນແກນຂອງມັນກໍຈະຢູ່ໃນແຕ່ລະຊັ້ນຊັດເຈນນີ້. ຊີວະຕ່ອມ ເບິ່ງຄືຊິຫຼາຍຢູ່ເດ້ເວີຍ ຮອດ 10 ໂມງແລ້ວ ເອົາພັກກ່ອນດຽວ.